ອ້າຍຫ່ວງພໍດີເຮົາຖືກຕັດເນາະ ອາການນີ້ເນາະ. ອັນນີ້ມັນເຄີຍ ແຕ່ກີ້ກໍເປັນຈັ່ງຊີ້ແຫຼະ ແລ້ວປ່ອຍໄປແລ້ວມັນຫັກ ມັນນຳກະແສເລືອດເນາະ. ດຽວເຄສອີກຕົວຢ່າງ ພໍປ່ອຍມັນເປັນຈັ່ງຊີ້ເນາະ ແລ້ວມັນກໍຈະເປັນແບບນີ້ ມັນຮຸນແຮງປຶບ ແລ້ວມັນກໍຊິໄປທາງກິ່ງ ແລ້ວເຮົາກໍຊິໄດ້ຕັດ ເພື່ອໃຫ້ມັນອອກໃໝ່. ຖ້າມັນຕາຍກໍຈົບເລີຍ ມີອາການແລ້ວຕອນນີ້ເນາະ ຈຳລະ. ບໍ່ໝັ້ນໃຈວ່າເປັນຍ້ອນຫຍັງ ແຕ່ວ່າເບິ່ງແລ້ວມັນເປັນເຊື້ອລາເນາະ ກໍເລີຍວ່າໃສ່ປຸ໋ຍຂາວໄປ. ຍາມຝົນເນາະ ຕາມເບິ່ງຄລິບຢູທູບເຂົາອະທິບາຍໃບໄມ້ ເປັນຍ້ອນວ່າຝົນເນາະ ຕົກກັນຕໍ່ເນື່ອງ ແລ້ວມັນສ້າງໂລກ ກໍເລີຍຫາກໍໄດ້ປູນຂາວ. ບັດນີ້ກໍຊິໄປເຮັດເປັນ ເອົາປູນຂາວມາໝັກ ແລ້ວກໍຫົດທາງໃບ. ອັນນີ້ເຮົາເອົາໄປລົງທາງຮາກເນາະ ຢ້ານເຊື້ອລາມັນລົງໄປຫຼິ້ນຮາກໄມ້ຫັ້ນນະ. ໂອ້ໂຫ ລັອດແລກຍັງສ່ຳນີ້ລະ. ຖ້າສົມມຸດວ່າແກ້ໄຂມັນບໍ່ໄດ້ ກໍຊິບໍ່ເອົາລັອດໃໝ່ມາເນາະ ສຶກສາມັນໄປກ່ອນ ແລ້ວກໍຊິເບິ່ງສະພາບມັນ ມັນແພ້ອີ່ຫຍັງ ອາການມັນເປັນອີ່ຫຍັງ. ວ່າເຂດຝົນຕົກນີ້ຢາກຮູ້ສຶກວ່າໜັກເຕີບເນາະ. ບາງຕົ້ນກໍຕົ້ນໄດ້ຕັດອອກ ເພາະວ່າຊັ້ນມັນກໍຊິຕາຍຈຳຕົ້ນເລີຍ. ບາງຕົ້ນກໍບໍ່ມີໃບເລີຍ ແຕ່ກໍຈົ່ງໃບໄວ້ໜຶ່ງ. ຕົ້ນນີ້ຄືເປັນໝົດທັງຕົ້ນເນາະ ຖ້າບໍ່ຈົ່ງໃບໄວ້ກໍຊິ ພຸ້ນນະ ກໍຊິອັນນັ້ນ ດຽວໃຫ້ມັນປົ່ງໃໝ່ ແລ້ວກໍຈຶ່ງຊິຕັດພວກນີ້ອອກ. ພວກນີ້ກໍເປັນ ແຕ່ພວກນີ້ບໍ່ເປັນຫຍັງຫຼາຍ ສ່ວນຫຼາຍຈະເປັນຕັກກະແຕນຫຼາຍກວ່າເນາະ. ໂອເຄ ປິດຄລິບກ່ອນ.